ຮະ? ເຂົ້າຢູ່ ເຂົ້າຢູ່ ເຫັນຢູ່ດອກ. ເຫັນ ເຫັນ ເຫັນ. ອັນນີ້ຕີນໝູເດີບໍ່? ໂອ້ຍ ລູກບໍ່ແລະນີ້ນະ. ຄົວໝູເຂົ້າຫໍ່ພີ່ນ້ອງ ພີ່ນ້ອງຊາວບ້ານດົງຫົວຄຳເຮົາ. ວິຖີຊີວິດຂອງຄົນລາວຢູ່ທີ່ທາງ ສປປ ລາວເຮົາ. ເຖິງປີໃໝ່ສົງການ ເພິ່ນກະເອົາໝູເຂົ້າຫໍ່ເນາະ ເຂົ້າຫໍ່ເຂົ້າປູຕາເນາະ ປູຕາເພິ່ນໄດ້ກິນ ຫຼືວ່າມາຄອບຫັ້ນແຫຼະພີ່ນ້ອງ ຕາມປະເພນີຂອງທາງ ສປປ ລາວເຮົາ. ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນວັນນາຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ ສປປ ລາວ ພີ່ນ້ອງ. ມື້ນີ້ກໍເປັນວັນທີ 15 ເມສາຍົນ 2569. ມື້ນີ້ກະມາທີ່ດອນຫໍ ຫຼືວ່າດອນປູຕາເນາະ ຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ໃຫ້ພີ່ນ້ອງໄດ້ມາເບິ່ງມາຊົມບັນຍາກາດນຳກັນພີ່ນ້ອງ. ວັນຂຶ້ນປີໃໝ່ ຫຼືວ່າສົງການພີ່ນ້ອງ. ມາເບິ່ງບັນຍາກາດນຳກັນ. ອັນນີ້ເປັນຫໍປູຕາ. ຫໍປູຕາເພິ່ນມາຄອບມາອັນນັ້ນເນາະ ປີໃໝ່ສົງການ ເພື່ອຢູ່ດີມີແຮງ ລູກຫຼານໄປຫາເງິນຢູ່ທີ່ ມາ ສົງການກໍມາ ປີໃໝ່ກໍມາ ມາດຸແລ້ວ ເປັນຄຣີເອເຕີແລ້ວ ມາແລ້ວ ມາເອົາບັນຍາກາດບ້ານເຮົາ. ພີ່ນ້ອງບ້ານເຮົາອັນນີ້ ບ້ານເຮົາ ບ້ານເຮົາ. ພໍ່ແມ່ພີ່ນ້ອງເພິ່ນມາກາບໄຫວ້ຂໍພອນທາງດອນຫໍເນາະ ທາງປູຕາເພິ່ນ. ຫາຫຼານ ຂໍອະນຸຍາດຖ່າຍເດີ. ຖ່າຍໃຫ້ພີ່ນ້ອງເບິ່ງ. ອ້າວ ສະບາຍດີ ສະບາຍດີເບິດສຸຄົນ ສຸຄູ່ສຸຄົນ. ສະບາຍດີ. ໂອ້ ສະບາຍດີ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ ຄືເກົ່າຕິ. ຫາກະ 7 ໂມງໜຶ່ງເນາະ ຫາກະ 7 ໂມງເຊົ້າໜຶ່ງ. 7 ໂມງເຊົ້າເລີຍ ກະແດດແລ້ວ. ກາງຄືນກໍຍັງຮ້ອນຢູ່ເບິດຄືນ ບໍ່ເຊົາ. ເຊີງ ເຊີງຍາກ. ເພິ່ນໄດ້ຄັກເດ້ ເປີດແອເຮີ້ຍ ເປີດພັດລົມ. ຄັນຊິເຊີງ ຂ້ອຍຊິເຈະ ອັນນັ້ນມັນແຈ້ງຊ້ຳ. ອາກາດຄວາມເຢັນຕອນເຊົ້າຕິ. ແຈ້ງແລ້ວກໍຫັກມັນໂລດ. ອັນນີ້ເປັນບັນຍາກາດຍາມເຊົ້າໆ ຫໍກັນຢູ່ທີ່ແຄມທົ່ງນາເນາະ. ອັນນີ້ເປັນບ້ານດົງຫົວຄຳ. ເຫັນບໍ່ ບ່ອນປ້ຳເຂົາຮື້ເບິດ ບ່ອນປ້ຳນ້ຳມັນຊີໂນເດ້ ທາງນັ້ນເປັນຈະເກັບມາເຮັດ ພໍຈະເກັບມາເຮັດອັນຜັກບ້າເດ້. ບັນຍາກາດຕອນເຊົ້າໆ. ເອົາ ມື້ອື່ນນີ້ເປັນເລກໄທເດ້ນີ້ເນາະ ວັນທີ 16 ແຫຼະເນາະ ມື້ອື່ນເນາະ ວັນທີ 15 ມື້ນີ້ ໄທເລກລາວເລີຍໄປແລ້ວ ເນາະ ວ່າມື້ອື່ນນະ ວັນທີ 16 ວັນສຸກພຸ້ນ ວັນເລກລາວ ດັງແຮງເລີຍເນາະ. ບໍ່ມີ ເຂົາບໍ່ໃຫ້ອອກ ເຂົາບໍ່ໄດ້ພັກປີໃໝ່ບໍ່? ເຂົາພັກປີໃໝ່ ວັນສຸກພຸ້ນອອກ. ເອີ ເຂົາພັກປີໃໝ່ ພັກແຕ່ລາວແລະໄທບໍ່ໄດ້ພັກ. ເອີ ໄທກໍມື້ອື່ນ ໄທກໍວັນທີ 16. ມັນຈະເປັນບັນຍາກາດທີ່ຫໍເນາະ ທີ່ນັ່ງຢູ່ໜ້າຫໍກໍເປັນເຈົ້າຈ້ຳ. ອັນນີ້ເປັນພໍ່ຄົວ. ຍັງບໍ່ໄດ້ບໍ່ ຍັງບໍ່ໄດ້ບໍ່ ພີ່ນ້ອງ ພີ່ນ້ອງ. ເພິ່ນໄປກິນເທື່ອບັກນາມື້ນັ້ນ ຍັງຢູ່ໝ່ອງເກົ່າບໍ່? ຊິຍ້າຍລະ. ເອົາຫົວມັນອອກ ເອົາຫົວນັ້ນມາໂຕ່ງເດີ ກະໂຕ່ງນະເຮີ້ຍ ຈັກວ່າ ອັນນັ້ນ ໄດ້ຍິນສຽງກະໂຕ່ງຢູ່ເດ້. ຄົວໝູເນາະ ແຕ່ວ່າມົນວັນນາກໍມາບໍ່ທັນຕອນເພິ່ນເຊືອດເພິ່ນຄົວເນາະ. ຕອນນີ້ເພິ່ນກໍເຫຼືອແຕ່ທີ່ເພິ່ນທຳຄົວໃຫ້ສຸກເນາະ. ມັນລື່ນເດ້ເນາະ ໄມ້ຄີບໆ ດີຢູ່ບໍ່? ມັນຮ້ອນເດ້ເຮີ້ຍ. ຫົວໝູເພິ່ນຈະເອົາເຂົ້າຫໍເນາະ. ໄຟນີ້ຮ້ອນກວ່າຕົວຄືໄຟແທ້. ໂອ້ຍ ປີ້ງເນື້ອປີ້ງຫຍັງຈົນສຸກພຸ້ນລະໄຟ. ໄໝ້ເລີຍເນາະ ມື້ນີ້ໝູຍ່າງເລີຍ. ບັນຍາກາດຢູ່ທີ່ຫໍພີ່ນ້ອງ. ເງິນກີບເງິນຫຍັງ. ເບິ່ງກ້ອງ ແລ້ວກ້ອງຊື້ຕ່າງຫາກບໍ່? ແມ່ນ. ຫຼາຍປານໃດ? ໝື່ນກວ່າບາດ. ໄດ້ເງິນແລ້ວ ຊ່ອງຫຍັງ? ໄດ້ແລ້ວ. ເອີ ກະເຮັດໄປເລື້ອຍໆ ກະຜ່ານຢູ່ດອກ. ອັນນີ້ເປັນບັນຍາກາດພີ່ນ້ອງ ບັນຍາກາດເພິ່ນກຳລັງຄົວໝູ. ຮະ? ເອີ ມັນມີກົດຂອງມັນຢູ່ເດ້. ເອີ ກົດເກນຂອງມັນ. ດຽວຖ່າຍຄລິບກ່ອນ. ຕຳມັນເອົາຫຍັງມາໃສ່ເຮີ້ຍ? ຕຳມັນເອົາ ບັນຍາກາດພໍ່ຄົວຢູ່ທີ່ດອນຫໍພີ່ນ້ອງ. ໝູກັບໝູສົດແບບຕົວເປັນໆ ສົດໆ ເລີຍພີ່ນ້ອງ. ເພິ່ນກໍມາຊຳແຫຼະຢູ່ນີ້ແຫຼະ ຢູ່ທີ່ໜ້າຫໍເລີຍ. ແມ່ນຕົ້ມແຕ່ເຫິງແລ້ວ. ຕາມຮີດຄອງປະເພນີລາວເຮົາ ຫຼືວ່າປີໃໝ່ ຂຶ້ນປີໃໝ່ ຫຼືວ່າສົງການເນາະ ລູກຫຼານເພິ່ນກະມາເອົາໝູເຂົ້າຫໍ ເພື່ອເປັນສັກກາລະບູຊາ ຫຼືວ່າສິ່ງສັກສິດຄຸ້ມຄອງເນາະ. ນີ້ ຕອນນີ້ກໍເປັນເວລາ 7 ໂມງເຊົ້າ. ແດດເລີຍ. ຮະ? ເອົາເລີຍ ເອົາຫຍ້ຳກ່ອນ ເປັນມືກ້ອງກ່ອນ. ຄືໃຫ້ຫຍ້ຳເລີຍ ຫຍ້ຳເລີຍ ຫຍ້ຳເລີຍ. ເອີ ເກັບບັນຍາກາດກ່ອນ ເກັບບັນຍາກາດອັນນີ້ກ່ອນ ລົງຄລິບກ່ອນ. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າມັກກໍກົດໄລ້ ຖ້າຊອບກໍກົດແຊພີ່ນ້ອງ ກົດຊັບສະໄຄຣບ໌ນຳເດີພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.